ວ່າໄປເຍືອງຂຽດຕອນຊິແຈ້ງ ວ່າກໍເລີຍລົງມາຫາຊະ. ໄປເຍືອງຂຽດກໍບໍ່ເຫັນຂຽດ. ໂອ້ຍ ແຕ່ເກົ່າວ່າເຫັນຂຽດ ແຕ່ເກົ່າເຫັນ ແມວບໍ່ເຫັນຂຽດ. ບໍ່ເຫັນຕົວຂຽດ ວ່າເປັນຕາຂ້ອຍ ພີ່ນ້ອງ ຊິໄດ້ຫາຢູ່ຫາກິນໃຫ້ຊະກ່ອນແລ້ວຈັ່ງເມືອນີ້. ກໍບໍ່ມີຜູ້ຫາແລ້ວ ເຖົ້າເກັ່ງໄປ ເຫັນໂທລະສັບໃນວ່າ Messenger ມັນຊິປ່ຽນໄດ້ຕະຫຼອດ ມັນຊິຂຽນວ່າປ່ຽນລິມຫັ້ນລິມນີ້ນະ. ມັນປ່ຽນ ເພິ່ນເຂົ້າໄປເບິ່ງ ກໍຊິແມ່ນຄອຍທາງລູກພີ່ນ້ອງ. ຄອຍທາງລູກ ໃຫ້ລູກໂທມາຫາບໍ່ ຫຼືແນວໃດ ແຊັດມາຫາ. ໂດຍກາບສະຫວັດດີ ແລະ ສະບາຍດີເດີພີ່ນ້ອງເດີ. ສະບາຍດີເບິດສູ່ຄູ່ສູ່ຄົນທີ່ເຂົ້າມາຮັບຊົມພີ່ນ້ອງ. ມື້ນີ້ບ່າວເກັ່ງມາເປີດຄລິບກະຢູ່ຫວ່າງແປກໆແດ່ພີ່ນ້ອງ. ແປກຫວ່າງໃດວະ ແປກຫວ່າງບໍ່ໄດ້ຢູ່ໃນເຕົາຖ່ານ. ແຕ່ລະມື້ນະຊິວົນວຽນຢູ່ແຖວເຕົາຖ່ານແຫຼະ. ມື້ນີ້ບ່າວເກັ່ງມາບ້ານເດີພີ່ນ້ອງເດີ. ມາກໍມາຜູ້ດຽວພີ່ນ້ອງ ນ້ອງລາຕີເພິ່ນບໍ່ໄດ້ມານຳ ເພາະວ່າຢູ່ເຮືອນກໍບໍ່ມີໃຜຢູ່ນຳແມ່ເຖົ້າ. ບ່າວເກັ່ງກໍລົງມາຫາແມ່ ລົງມາຫຼິ້ນນຳພໍ່ນຳແມ່. ກໍຍັງບໍ່ຮູ້ມື້ຊິໄດ້ຂຶ້ນເມືອພີ່ນ້ອງ ກໍລົງມາພັກຜ່ອນແດ່. ສາເຫດທີ່ລົງມາກໍບໍ່ມີຫຍັງຫຼາຍດອກພີ່ນ້ອງ ກໍຄືຄິດຮອດບ້ານ ຄິດຮອດພໍ່ ຄິດຮອດແມ່ຫັ້ນແຫຼະ. ກະໄປດົນແລ້ວພີ່ນ້ອງ ກະດົນເຕີບແລ້ວບໍ່ໄດ້ລົງມາ ກະຕັ້ງແຕ່ຍາມກ່ຽວເຂົ້າ. ທຳອິດກໍວ່າຊິພຸ້ນແຫຼະ ເພິ່ນດຳນາພຸ້ນແຫຼະຈັ່ງຊິລົງມາພີ່ນ້ອງ ແຕ່ວ່າມັນບໍ່ມີນ້ຳ ເພິ່ນກໍເລີຍບໍ່ໄດ້ດຳ. ມັນເປັນແປດສອງຫົນແດ່ ກໍຄືຊິແມ່ນເດືອນໜ້າພຸ້ນແຫຼະ ກໍເລີຍລົງມາກ່ອນ. ເດືອນໜ້າບາງທີຈັ່ງຊິລົງມາດຳຊ່ອຍເພິ່ນ. ກະບໍ່ຫຼາຍດອກພີ່ນ້ອງ ນາດຳໄຮ່ທາງເທິງພຸ້ນແຫຼະ ມັນໄດ້ດຳເອົາ ເພາະວ່າມັນຊິມີຫຍ້າມີຫຍັງແດ່ ໃຜກໍດຳເອົາທາງເທິງ. ຍາມແລ້ງພຸ້ນແຫຼະເພິ່ນຈັ່ງຊິຜາຍເອົາ ຍາມຝົນນີ້ເພິ່ນຊິດຳ ເພາະວ່າມັນມີຫຍ້າມີຫຍັງເກີດ ເຮົາຄຸມນ້ຳບໍ່ໄດ້ ເພາະວ່າມັນໃຊ້ນ້ຳຝົນ ບໍ່ຄືເຮົາໃຊ້ນ້ຳຊົນລະປະທານ. ກໍເລີຍລົງມາຫຼິ້ນກ່ອນພີ່ນ້ອງ ມັນຍັງດົນ ອົດບໍ່ໄດ້ເນາະ. ແຕ່ເກົ່ານັ້ນ ບ່າວເກັ່ງນະຢູ່ພີ້ແຫຼະ ເຄີຍຫາຢູ່ຫາກິນ ເຄີຍຫາແຕ່ຍັງນ້ອຍພຸ້ນແຫຼະ ຫາຂອງກິວຂອງກິນໃນເຮືອນນີ້ກະບໍ່ໄດ້ອຶດຂອງຢູ່ຂອງກິນດອກພີ່ນ້ອງ. ກະບໍ່ແມ່ນຍ້ອງຜູ້ເຈົ້າ ກະຄືເຫັນນັ້ນແຫຼະພີ່ນ້ອງ ມັກໄປຫາຢູ່ຫາກິນ. ຢ່າຫາທາງບຶງກະຫາທາງເຊ ກະຄັງເຕັມຢູ່ ມີເບິດຄູ່ຢ່າງ. ມາດຽວນີ້ບ່າວເກັ່ງບໍ່ຢູ່ ກະຢູ່ສອງເຖົ້າພີ່ນ້ອງ ກະມີເຮືອນເອື້ອຍຢູ່ຂ້າງໆນີ້ ເພິ່ນກະຢູ່ນຳກັນ. ແຕ່ວ່າບາງເທື່ອບາງມື້ບາງຍາມມັນກະຫາບໍ່ທັນກະມີພີ່ນ້ອງ ເພິ່ນກະບໍ່ມີຄືກັນ. ບາງເທື່ອກະໄດ້ໂທມາ ເພິ່ນວ່າກິນເຂົ້າກັບຫຍັງ ກິນເຂົ້າກັບລວກດອກກະຈຽວ ເພິ່ນວ່າບໍ່ມີຫຍັງກິນ ເພິ່ນວ່າ ສອງເຖົ້ານະ. ກະແຮ່ງຄຶດຮອດຄຶດຄ້ອຍຄຶດງ່ຽງນຳແຫຼະພີ່ນ້ອງ ແນວຄົນເຄີຍຢູ່ນຳກັນເນາະ ເຄີຍຫາຢູ່ຫາກິນ ຍັງເຄີຍຢູ່ນຳພໍ່ນຳແມ່ ກະຄືເລີຍຄິດຮອດບ້ານ ກະເລີຍກັບມາ. ເພິ່ນລາງເທື່ອນະ ເພິ່ນນັ້ນລຸກໄປກ້ານພີ່ນ້ອງ ເພິ່ນໂທໄປຫາ ເພິ່ນເວົ້ານະ ເພິ່ນມາກ້ານ ວ່າມາກ້ານປະມານຊິແຈ້ງນີ້ແຫຼະ 3-4 ໂມງເຊົ້າມາກ້ານ ວ່າມັນລຸກມາເຍືອງມັນຂຽດ ມາເຍືອງມັນກະບໍ່ເຫັນພີ່ນ້ອງ. ຄົນແບບຜູ້ເຖົ້າແດ່ ເພິ່ນບໍ່ເຫັນຫົງຫັ້ນນະ ເພິ່ນນັ່ງລຸກມາເຍືອງເບິ່ງ ບໍ່ມີແນວກິນບໍ່ ຫຼືແນວໃດ. ແຕ່ເກົ່າກໍບໍ່ເກັ່ງແລະກ້ານແຖວນີ້ ເພາະວ່າເຍືອງຂຽດເປັນວ່າແຫຼະກໍໄດ້ ຜູ້ເຖົ້າແດ່ເພິ່ນກໍໄດ້ ຫາແລ້ວກໍເລີຍບໍ່ເຫັນ ເລີຍປ້າວ່າ ສອງເຖົ້າເຮັດຫຍັງແນວກິນນໍ ຄຶດນຳຢູ່ ໄດ້ຫຍັງກິນນໍແຕ່ລະມື້. ດຽວນີ້ໄດ້ຫາກິນເອງແດ່ ເຮັດວຽກແດ່ພີ່ນ້ອງ. ເຖິງພໍ່ເພິ່ນກໍລົງເຊ ດຽວນີ້ລາງເທື່ອເພິ່ນໄປຢາມມື້ຢາມລອບຫັ້ນແຫຼະ. ຖ້າມື້ວ່າງບ່າວເກັ່ງຊິລົງ ພາລົງໄປຢາມເບິ່ງພີ່ນ້ອງ. ມາຊຸດກ່ອນກໍລົງໄປຢາມຢູ່ ເພິ່ນໃສ່ປະໄວ້ກໍພໍໄດ້ກິນຢູ່. ໄປຢາມບາງມື້ມັນກໍຖືກ ບາງມື້ມັນກໍບໍ່ຖືກ ແລ້ວແຕ່ໂຊກພີ່ນ້ອງ. ແຕ່ເກົ່າກໍຊ່ວງໜຶ່ງກໍຢຸດ ບໍ່ໄດ້ຫາຢູ່ຫາກິນ ຊ່ວງບ່າວເກັ່ງຢູ່. ແຕ່ຢ່າງນ້ອຍເພິ່ນກໍຫາລະ ຄືແຕ່ຢ່າງນ້ອຍພໍ່ແມ່ມັນກໍຫາຢູ່ຫາກິນ ຫາເບິດຄູ່ຢ່າງລະ ລ້ຽງລູກລ້ຽງຫຼານ. ຄືມາຕົກມາຊ່ວງໜຶ່ງກໍບໍ່ໄດ້ຫາ ບ່າວເກັ່ງໃຫຍ່ແຫຼະ ຫາຢູ່ຫາກິນເປັນ ແລ້ວກໍຫາແທນເບິດຄູ່ຢ່າງ. ບາດນີ້ບ່າວເກັ່ງໜີ ບ່າວເກັ່ງບໍ່ໄດ້ຢູ່ ເພິ່ນໄດ້ກັບມາຫາຄືເກົ່າພີ່ນ້ອງ ຫາເບິດສອງຄົນ. ແຕ່ລະມື້ແຕ່ລະຍາມກະເອື້ອຍເພິ່ນກໍຢູ່ຂ້າງໆ ເພິ່ນກໍເບິ່ງກັນຍັງຢູ່ພີ່ນ້ອງເອີຍ ຢູ່ນຳກັນ. ກໍຄືວ່າຫັ້ນແຫຼະ ບາງຄາບບາງຍາມມັນກໍບໍ່ທ່ວງບໍ່ທັນກໍມີ ຂອງຢູ່ຂອງກິນກໍໄດ້ ກໍກິນໄປພໍແລ້ວ ເພິ່ນກໍໄດ້ໂທມາຖາມ ໂທມາຫຼິ້ນນຳ. ກະດົນໆຈັ່ງໂທຫາເພິ່ນເທື່ອໜຶ່ງ ຢູ່ເຮືອນມັນກໍບໍ່ມີສັນຍານແດ່ພີ່ນ້ອງ. ຖ້າມີວຽກມີຫຍັງຈັ່ງໂທຫາກັນ ເພາະວ່າເພິ່ນນັ້ນເບິ່ງຄລິບບ່າວເກັ່ງຢູ່ຕະຫຼອດ ຄລິບນ້ອງລາຕີ ຄລິບລຸງພາມີ ຄລິບບ່າວແຫຼມ ເພິ່ນເບິ່ງຕະຫຼອດແຫຼະ ແມ່ເພິ່ນຢູ່ເຮືອນນະ. ແຕ່ເກົ່າກະຫຼິ້ນໂທລະສັບບໍ່ເປັນດອກ ຫາກະຫຼິ້ນເປັນຫວ່າງບ່າວເກັ່ງຊິໄປຢູ່ສະຫວັນນີ້ແຫຼະ ແລະຮຽນຫຼິ້ນ ຢາກໂທຢາກຫຍັງຫາລູກນະ ເພິ່ນຮຽນຫຼິ້ນນະ ກະເລີຍເປັນແດ່ ກະໂທຫາລູກນີ້ກະເປັນແດ່ ກະໄຄແດ່ພີ່ນ້ອງ ເປັນຫຍັງຫຼິ້ນເປັນ. ຂີ່ລົດມານຳທາງກະນ້ຳຕາຊຶມມານຳທາງພີ່ນ້ອງເອີຍ ໄດ້ຍິນເພິ່ນເວົ້າວ່າເພິ່ນມາລຸກມາກ້ານຕອນທີ່ແຈ້ງນີ້ແຫຼະ. ແຕ່ເກົ່າກະເຄີຍຫາເຄີຍຫຍັງຂອງກິນ ເຄີຍຫາເຄີຍຫຍັງສູ່ກິນ ບາດດຽວນີ້ບໍ່ມີຜູ້ຫາ ຈຳເປັນລາງເທື່ອກະລຸກຫາເອງ. ມາຂີ່ລົດມານຳທາງກະຄິດຄ້ອຍຄຽງງຽງນຳພໍ່ນຳແມ່ພີ່ນ້ອງ. ໄປ ໄປແລ້ວກະພາໄປຫາເພິ່ນກ່ອນ ເພິ່ນຜູກງົວທາງພຸ້ນແຫຼະ ເພິ່ນເອົາງົວລົງມາແຕ່ທາງເທິງຄັນຄູພຸ້ນ ຄັນຄູກັນນ້ຳ ກັນນ້ຳຖ້ວມ ແລ້ວເພິ່ນ ມັນມີຫຍ້າມີຫຍັງ ແລ້ວເພິ່ນຜູກແຖວເທິງຫັ້ນແຫຼະ ແລ້ວເພິ່ນເອົາລົງມາເດີ່ນເຮືອນແລ້ວບາດນີ້ເດ້. ທາງຫຼັງກະໄດ້ ຊິເປັນຄອກໝູເກົ່າ ເພິ່ນໃສ່ຫາງເຟືອງເພິ່ນ ເພິ່ນໄວ້ເຟືອງ. ຊ່ວງບ່າວເກັ່ງລົງມາຊຸດກ່ອນ ມາກ່ຽວເຂົ້າແລ້ວ ແລ້ວກະພາກັນຂົນເຟືອງຊ່ອຍ ແລ້ວກະເຕັມຫ້າງແລ້ວ ແລ້ວເພິ່ນມາໄວ້ຢູ່ພີ້ບາດນີ້. ເພິ່ນຍັງຮຸບຕື່ມຢູ່ໄດ໋ ສອງເທົ່າ ຫຼາຍເຕີບ ຮຸບປະໄວ້ໃຫ້ງົວ. ຍາມມັນ ຍາມຝົນຍາມຫຍັງຫຼາຍ ປາດ ພີ່ນ້ອງ ຫາຍາກແທ້ ຫາຍາກວ່າເຟືອງຫຍ້ານີ້ກະໄດ້. ຝົນຕົກຟ້າລົງນີ້ ເຮົາຫາຫຍ້າຫາຫຍັງໃຫ້ບໍ່ທັນ ກະພໍໄດ້ໃຫ້ເຟືອງໃຫ້ມັນກິນ. ຢູ່ບ້ານນອກຄອກນາເຮົາກະມີແທບຄູ່ຫຼັງເຮືອນ ພວກງົວພວກຫຍັງ ເປັນສັດປະຈຳຄົວເຮືອນເລີຍ. ບັດຍາມເຈັບເປັນເອັນອຸ່ນ ຍາມມີວຽກມີຫຍັງກະມັນໄດ້ໃຊ້. ພຸ້ນເພິ່ນກະໄຖໄຮ່ໄຖນາຢູ່ ທາງນີ້ຜາຍນຳແດ່ ຜູ້ຜາຍຜູ້ດຳຫັ້ນແຫຼະ ຜູ້ດຳກະມີ ຜູ້ຜາຍກະມີເຕັມຢູ່. ມີພໍ່ແມ່ເພິ່ນຜາຍເອົາສອງເຖົ້າ ກະມີຫຍ້າມີຫຍັງແດ່ ເພິ່ນບໍ່ໄດ້ຄ່າຮອດຫຍ້າ ຄ່າປຸຍຄ່າຫຍັງກະແພງ ປຸຍກະສອບລະເປັນພັນປາຍບາດແຫຼະພີ່ນ້ອງ ຊິຮອດ 2000 ລະ ເປັນລ້ານ ຢາກຮອດເປັນລ້ານ ຮອດເປັນລ້ານກີບນະ ກະບໍ່ໄຫວ ໃຜກະເຮັດໄຮ່ເຮັດນາ ເຮັດແຕ່ພໍໄດ້ຢູ່ໄດ້ກິນ. ມາຂາຍໃຊ້ຄ່າເພິ່ນກ່ຽວ ຄ່າລົດດູດ ຄ່ານ້ຳຄ່າໃນກະເບິດແຫຼະ ບໍ່ໄດ້ຍັງຫຍັງ ພໍແຕ່ໄດ້ກິນແຫຼະພີ່ນ້ອງ ໄຮ່ນາກະໄດ້. ບ່າວເກັ່ງມາຮອດດົນເຕີບແລ້ວພີ່ນ້ອງ ພໍດີມາກະຢຸດເຊົາເມື່ອຍແດ່ ຈັ່ງມາເປີດຄລິບ ຖ່າຍບັນຍາກາດໃຫ້ພີ່ນ້ອງເບິ່ງກ່ອນ. ໂອ້ ທາງພີ້ເພິ່ນຜູກງົວ ເຮັດຫຍັງນັ້ນນະ? ປ້າ ສະບາຍດີແຕ່ໄກພີ່ນ້ອງ. ກ່ຽວຫຍ້າ ຈຳພໍເຫັນຫຍ້າຖິ້ມຢູ່ທາງຄັນຄອງພຸ້ນ ມັນໄປຖິ້ມຢູ່ພຸ້ນ ມັນຫົກເຮືອນເພິ່ນ. ມັນມີຫຍ້າ ມັນບໍ່ຢາກເຂົ້າ ມັນບໍ່ເຫັນຫຍ້າເນາະ. ເຮັດຈັ່ງເອົາງົວລົງມາແຕ່ລຸ່ມແຕ່ເທິງບໍ່? ແຕ່ທົ່ງນາເທິງພຸ້ນ ທັນມີໃຜດຳເນາະ. ມັນບໍ່ມີນ້ຳ ບໍ່ມີນ້ຳ ຝົນບໍ່ຕົກ. ລູກຊາຍມາຫຼິ້ນນຳພີ່ນ້ອງ ດົນໆຈັ່ງມາ. ໄປໃສ ພໍ່ໄປໃສຊະ? ໄປນອນເຢັນຢູ່ທາງເຮືອນລູກສາວພຸ້ນ ລູກສາວພຸ້ນ ລູກສາວໄປໜອງບົກ. ກິນເຂົ້າກັບຫຍັງລະມື້ນີ້ ເພນນີ້? ກິນເຂົ້າກັບແກງໜໍ່ໄມ້ ແກງໜໍ່ໄມ້. ຜູ້ໃດແກງສູ່ກິນ? ແມ່ນີ້ແຫຼະ ແກງເອງ. ໜໍ່ໄມ້ຂ້າງເຮືອນນີ້ ຂ້າງເຮືອນນະ ບໍ່ອຶດ ບໍ່ມີຜູ້ກິນໜໍ່ໄມ້ຫັ້ນ. ກິນໜໍ່ໄມ້ ມີຜູ້ກິນ ເຖົ້າລະແກງສອງຖ້ວຍໜຶ່ງກໍກິນບໍ່ໝົດ. ໂຢ ໄດ້ຍິນວ່າໄປເຍືອງຂຽດຕອນຊິແຈ້ງ ວ່າກໍເລີຍລົງມາຫາຊະ. ໄປເຍືອງຂຽດກໍບໍ່ເຫັນຂຽດ. ໂອ້ຍ ແຕ່ເກົ່າວ່າເຫັນຂຽດ ແຕ່ເກົ່າເຫັນຄູ່ປີໄປເຫັນ ໂອ້ຍ ເຫັນມັນໂຄ້ງກັນຢູ່ຕອນແຈ້ງ. ປີນີ້ບໍ່ເຫັນ ຢຸດ ບໍ່ໄດ້ຫາດົນນະ ແຕ່ຄາວບ່າວເກັ່ງຍັງນ້ອຍ ເພິ່ນຍັງພໍໄປນຳກັນຢູ່ ແຕ່ຍັງນ້ອຍນະ. ຂຽດຮ້ອງອັດໆໆເຕັມໝົດ ແຕ່ໄຂ່ ນັບອ້ອມຂ້າງວ່າແມວເຮົາບໍ່ເຫັນຂຽດ. ບໍ່ເຫັນຕົວຂຽດ ວ່າຊິນ້ຳຕາຊຶມນຳຕອນມານຳທາງ ບັດມາເຫັນມັນຫົວຊ້ຳ ມາແລ້ວຂຽດອ້ອມແອວກໍບໍ່ເຫັນ. ມັນຮ້ອນ ອົດບໍ່ໄຫວແລ້ວໄປກ້ານລົງ ລຸກຂຶ້ນມາກ້ານຕອນຊິແຈ້ງພີ່ນ້ອງ. ບ່າວເກັ່ງຢູ່ພຸ້ນກໍກ້ານຕອນຊິແຈ້ງຄືກັນ ທາງພີ້ກໍກ້ານຕອນຊິແຈ້ງ ເຮົາບໍ່ໄດ້ ກ້ານເຮົາບໍ່ເຫັນຂຽດ ບໍ່ເຫັນຂຽດ ເຫັນກົບຂຽດຮ້ອງນ້ອງສະໜັ່ນຢູ່ ບໍ່ເຫັນ. ເຈົ້າວ່າຢຽບໂຕມັນໄປກໍບໍ່ຈັກແຫຼະ ວ່າເປັນຕາຄ້ອຍ ພີ່ນ້ອງ ຊິໄດ້ຫາຢູ່ຫາກິນໃຫ້ສາກ່ອນແລ້ວຈັ່ງເມືອນີ້. ກໍບໍ່ມີຜູ້ຫາແລ້ວ ເຖົ້າເກັ່ງໄປແລ້ວກໍບໍ່ມີ ຄົນຂາຍກໍບໍ່ມີເດ້ດຽວນີ້ ບໍ່ມີຄົນຂາຍ. ປາໃນເຊໃນຊ້ຳນີ້ບໍ່ມີຢູ່ ປາກໍສ່ວນຫຼາຍເຂົາມີແຕ່ໄດ້ເປັນໂລ ແລ້ວເຂົາກໍໃຫ້ແມ່ຄ້າເອົາໄປທາດພະນົມ. ເອີ ດຽວນີ້ເພິ່ນສົ່ງໄປທາດພະນົມ ພີ່ນ້ອງ ສົ່ງໄປຝັ່ງໄທ ໄປຕະຫຼາດເນາະ. ຄັນບໍ່ສົ່ງສັ່ງແທ້ໆ ເຂົາຈັ່ງມາຂາຍໃຫ້. ບໍ່ໄດ້ເບິ່ງເບັດເຮົາໃນເຊຂາດເລີຍບໍ່? ກູ້ແຫຼະ ກູ້ແຫຼະ. ໂອ້ ເສຍດາຍ ດຽວວ່າຊິບໍ່ມາ ເສຍດາຍ ແມ່ນແລ້ວ ກູ້ໄວ້ກໍດີ. ເຮືອເພິ່ນກໍລັອກໄວ້ ຍ່າງເຂົ້າໄປເບິ່ງຫວ່າງໜຶ່ງ ຫຼືມັນຍັງໃສ່ຢູ່ບໍ່? ມັນໄຫຼໄປໝົດເລີຍ ໄຫຼເບິດແຫຼະ. ຈັກແຫຼະ ບໍ່ເຫັນວ່າຢາກ ແລ້ວຈັ່ງຊິເຂົ້າໄປເລາະເບິ່ງ ວ່າງໆກ່ອນ. ແຕ່ເສຍດາຍເນາະວ່າໄຫຼໄປ. ນ້ຳຂຶ້ນບໍ່ ຈັ່ງວ່າໄຫຼໄປ? ກໍຂຶ້ນຢູ່ ບໍ່ຫຼາຍ ຕອນນັ້ນເດ້ ຕອນປາຕິດໂລກຕິດໝອງເຂົາຕອນນັ້ນ ຢ້ານບໍ່ໄດ້ລົງໄປລະຫາບໍ່ເຫັນ. ກັບຜູ້ເຖົ້ານະ ພີ່ນ້ອງກໍຊິຢ້ານນ້ຳນະຈັກໜ້ອຍ. ຢ້ານຫັ້ນລະ ລາວຢ້ານນ້ຳ ລາວຢ້ານນ້ຳນະ ຈັ່ງບໍ່ເບິ່ງ. ເຫັນລາວຖິ້ມຫຼາຍຫຼັງລະ ລາວຖິ້ມ ລາວຢ້ານ ລາວຢ້ານຕົກເຮືອ ຢ້ານຫຍັງແຫຼະ ມັນລາວບໍ່ເຫັນ. ແຕ່ວ່າເຮືອນີ້ຍັງຈົ່ງໄວ້ຢູ່ພຸ້ນລຳໜຶ່ງ. ຈົ່ງໄວ້ເວລາລູກມາຢາກລົງໃຫ້ລູກລົງ. ຄູ່ປີລາວຍັງເອົາ ປານນີ້ລາວຍັງໄດ້ເດ້ ປາແດກລາວໄປເອົາ ລາວໄປຫາໄດ້ໄຮ່ໜຶ່ງພຸ້ນເດ້. ໄດ້ໄຮ່ໜຶ່ງແຫຼະ. ໄຮ່ໜຶ່ງ. ໂອ້ ເຊາະເກັດຢ່າງດີ ເຊາະເກັດຢ່າງດີ ຕັດເປັນຕອນຢ່າງດີ ເອີ ເຊາະເກັດ. ປາບໍ່ໄດ້ຂຶ້ນບໍ່ຊະດຽວນີ້ນະ? ຈັກມັນກໍຊິໄດ້ຢູ່ຫຼືວ່າ ເຂົາໃສ່ກໍຊິໄດ້ຢູ່ ໃສ່ເລາະຝັງເລາະຫຍັງ ໃສ່ໂມງຫັ້ນເດ້. ຖ້າບໍ່ເລີມບໍ່ເລມ ເຫັນເຂົາກ່ຽວມັນຢາມ ເບັດເຂົາກໍໄດ້ຢູ່. ໃສ່ເບັດຫັ້ນບໍ່? ເອີ ຊິໄດ້ຫາຢູ່ຫາກິນກ່ອນລະຈັກມື້ສອງມື້ຈັ່ງເມືອ. ລຸງວອນນະເດ້ມາຂາຍໃຫ້ຢູ່ ມາຂາຍໃຫ້ເຂົາໜ້ອຍໜຶ່ງ. ຄືນນີ້ລະກໍເອົາມາຂາຍ ມີແຕ່ປາໜູປາຫຍັງ. ເອີ ປາໜູຖືກ. ດຽວຊິຫາມາກະຫຼິ້ນສາກ່ອນຈັກມື້ຈັກໃດແລ້ວພີ່ນ້ອງເອີຍ ຊິເມືອໄວບໍ່ໄດ້ແລ້ວ ໄດ້ຍິນແນວນີ້. ລູກສາວຫຼາມາຢາມແມ່ວິດເດີເນາະ ຄາວດຽວຊິເມືອຜູ້ປະຄອງ ໂພດ ບໍ່ໄດ້ດຳໄຮ່ດຳນາກະຢາມດອກ ນອນຈັກຄືນຈັກໃດກ່ອນ. ປ້າ ຜູ້ທາງໃນນະ ເຄື່ອງປູກພີ່ນ້ອງ. ຫຼາຍ ກະຊ່າງມັນຫຍ້ານີ້. ເສຍບໍ່ໄດ້ແລ້ວ ໂອ້ ຜັກບົວ ຜັກອີ່ຕູ ຜັກອີ່ຕູ ດອກກະເຈ້ຍ ດອກກະເຈ້ຍ ປູກໃສ່ໂພນເດ້ພີ່ນ້ອງ ຫາກງາມ. ປູກໃສ່ໂພນ ສວນສອງເທົ່າ. ແຕ່ເກົ່ານະ ເພິ່ນບໍ່ໄດ້ເຮັດນາເທິງເຮັດຫຍັງ ຢູ່ເທິງກໍມີສອງສວນພຸ້ນລາງເທື່ອນະ. ດຽວນີ້ລະບໍ່ຫຼາຍປານໃດ ພໍແຕ່ໄດ້ກິນ. ຄົນໜ້ອຍເດ້ ຢູ່ເຮືອນສອງຄົນ. ໝາກຫຸ່ງກໍເປັນຢູ່ ຫຸ່ງກໍເປັນຢູ່ຕະຫຼອດ. ຜັກບົວກໍປູກ ປູກຢູ່ຕະຫຼອດ. ຜັກບົວນີ້ບໍ່ໄດ້ຂາດເນາະ ມາຍາມໃດກໍເຫັນ ດຸອີ່ຫຼີ. ເສຍຫຍ້າອອກມັນກໍງາມນະ. ເພາະວ່າບ່າວເກັ່ງເພິ່ນເປັນຄົນມັກປູກພີ່ນ້ອງ ດຸປູກ ປູກແທ້ປູກວ່າ ປູກແຕ່ນ້ອຍຈົນໃຫຍ່ເຫັນນະ. ແຕ່ບ່າວເກັ່ງນ້ອຍໆຈົນໃຫຍ່. ປູກໃຫ້ລູກ ເວລາລູກສາວກົກຂຶ້ນມາ ຢາກໄດ້ເມືອເປັນກະຖັງກໍເອົາເມືອໂລດ ເພິ່ນປູກໄວ້. ນີ້ກໍເອົາເມືອຢູ່ເດ້ ກິນເບິດຈັ່ງມາເອົາໃໝ່. ເຈົ້າເມືອແລ້ວກໍກິນໝົດ ກິນທັງ ຄືຊິແມ່ນໄປນອນເຝົ້າເຮືອນໃຫ້ລູກສາວ ເພາະວ່າມັນບໍ່ມີໃຜຢູ່ ເພິ່ນໄປຊື້ເຄື່ອງບໍ ຢູ່ຕະຫຼາດ. ໄປຊື້ເຄື່ອງຢູ່ຕະຫຼາດໜອງບົກ. ຊື້ເຄື່ອງມາເຂົ້າຮ້ານເພິ່ນ. ຈັກໄປທາງໃດບໍ່ເຫັນ. ອັນຊາວກົກຫັ້ນແຫຼະ ຊື້ຂອງຢູ່ຂອງກິນມາໃຫ້ ແຕ່ລະມື້ແຕ່ລະຄືນນີ້ເພິ່ນກໍຊື້ມາໃຫ້ປາ. ເພິ່ນຊື້ປາມາໃຫ້ບໍ່? ຊີ້ນໝູ ຊີ້ນງົວນີ້ແຫຼະ ເພິ່ນກໍຊື້ມາໃຫ້ຢູ່. ມັນຫາບໍ່ທ່ວງບໍ່ທັນກໍມີບາງມື້ເນາະ ກໍບໍ່ມີ. ເອີ ໂຍມມາມື້ໜ້າຄືວ່າລວກຜັກກະຈຽວອະ ສອງຄົນ. ລວກຜັກກະຈຽວນັ້ນກໍດີ ໄດ້ຫາບໍ່ທັນ ມື້ໃດມັນບໍ່ໄດ້ກໍດີ. ຄັນໄປໜອງບົກກໍຊິ ເພິ່ນກໍຊື້ມາໃຫ້ກິນຢູ່ ແຕ່ລະເທື່ອ ເພິ່ນຊື້ຊີ້ນຊື້ຫຍັງ ເພິ່ນກໍຊື້ມາຕ້ອນໄວ້ ເຮັດຂອງຢູ່ຂອງກິນກໍໄດ້ກິນນຳລູກສາວກົກຫັ້ນແຫຼະ. ເຫັນຫຸ່ງຢູ່ຫັ້ນແຫຼະດຽວນີ້ນະ. ເຈົ້າກໍເຫັນຫຸ່ງຢູ່ຫັ້ນແຫຼະ. ກໍເຫັນຢູ່ຫັ້ນແຫຼະ ເຮືອ ເຮືອຮ້ອນກ່ຽວຫຍ້າ. ໂຍ ຢ້ານວ່າບໍ່ເຫັນ ເຫັນມົວໆຊັ້ນດອກ ມາດົນຈັ່ງມາ ວ່າບໍ່ເຫັນ ຢາກເຫັນວ່າ ຫາເບິ່ງ. ມີແຕ່ເຖົ້າໂວ້ຍ ຄືພໍ່ເພິ່ນນັ້ນ ເພິ່ນບໍ່ຢາກປານໃດ ບໍ່ຢາກເຫັນເດ້. ອາຍຸລາວກໍ 60 ປາຍແລ້ວ 65 66 ປະມານ 60 60 ເຄິ່ງໆເນາະ 65 66 ນັ້ນແຫຼະ. 65 66 ກໍບໍ່ຢາກເຫັນຫຸ່ງປານໃດ. ເຫັນກໍໃກ້ໆ. ຄັນໄກໄປຂີ່ລົດຢູ່ຫົນທາງນີ້ບໍ່ເຫັນ ຄັນບໍ່ເຂົ້າມາຫາ. ບໍ່ເຫັນເນາະ ຫຼຽວອອກທາງ ເພິ່ນໄປນອນທາງພຸ້ນແຫຼະ. ນີ້ຊິເປັນເຮືອເອື້ອຍ ເຮືອພີ່ອ້າຍເພິ່ນເອົາໄວ້ໃຊ້ຍາມນ້ຳຖ້ວມພີ່ນ້ອງ. ແຕ່ວ່າບໍ່ໄດ້ຖ້ວມຕະຫຼອດດອກ 7-8 ປີຈັ່ງເຫັນເທື່ອໜຶ່ງ ລາງເທື່ອກໍໄດ້ ຫາກບໍ່ຖ້ວມບ້ານນະ ຖ້ວມແຕ່ເຂົ້າ. ຖ້າມີເຫັນບ່ອນບ່າວເກັ່ງເກີດມາ ມີປີໜຶ່ງ ປີ 2011 ຕົວະຖ້ວມ 2011 2011 ນັ້ນ 2011 2018 ນະ ປະມານພີ້ແຫຼະພີ່ນ້ອງ ລິບຫົວ ຢາກຈຸເຮືອນພີ້ແຫຼະ ຢູ່ນີ້ ຢາກຈຸຄາງຄືເຮືອນ. ຍັງມາບ້ານກໍຫຼາຍຢູ່ໄດ໋ເກັ່ງເອີຍ ຫຼາຍວຽກຢູ່ເດ້ ເຂົ້າງົວກໍຂາດໝົດແລ້ວ ໂຕນີ້ກໍຂາດນີ້ ມາເຮັດເຂົ້າງົວໃຫ້ ຂາຍໃຫ້ເຂົ້າງົວນີ້ ເຮັດເຂົ້າງົວຂາດ ມາກຸມປີໄດ້ ໂຕນັ້ນກໍຂາຍຄືກັນ. ມັນຂາດ ຂາຍໄດ້ຍັງເອັນດຽວນີ້ເດ້. ງົວເຂົາມາສູບຄືນ ງົວນີ້ຊິມີແທບຄູ່ຫຼັງຄາເຮືອນພີ່ນ້ອງ ມັນໄວ້ໃຊ້ຈຳເປັນກໍວ່າແຫຼະ ໃນຄົວເຮືອນຕ້ອງບໍ່ໃຫ້ຂາດ. ເວລາກ່ຽວເຂົ້າເຮົາກໍເອົາເຟືອງໄວ້ ນີ້ ເກັບເຟືອງໄວ້ງົວກິນ. ບ້ານນອກຄອກນາເຮົານະ ມີແທບຊິຄູ່ຫຼັງຄາເຮືອນ. ມາກະຈັກປີແລ້ວພີ່ນ້ອງ ເປອັນນີ້ກໍຍັງຄືເກົ່າຢູ່ ມາເຫັນບ່ອນເຄີຍຢູ່ ບໍ່ໄດ້ນອນ. ສຸດຍອດມັນມັນ ເປນີ້ນະ ລູກຫຼານມາຫຼິ້ນຢູ່ຄູ່ມື້ ກໍເກັ່ງສານເອງກັບມືພີ່ນ້ອງເອີຍ ສານແຕ່ທັນຮູ້ຈັກຫຍັງຊັ້ນດອກ. ເຮືອນກະຝົນບໍ່ຕົກ ກະໄຄແໜ່ ມັນກະບໍ່ເປື້ອນ ມີຫຍ້າມີຫຍັງຂຶ້ນຄັກ ບໍ່ມີຂີ້ຕົມ. ໂອ້ ທາງນີ້ກໍອີກສວນໜຶ່ງ ອັນນີ້ບໍ່ ສວນຈັງຫວະຕົ້ມດອກກະຈຽວນະ ເດ້ ເພິ່ນກໍພໍໄດ້ກິນແຖວນີ້ແຫຼະ ເອົາມາແຕ່ນຳເອື້ອຍແຫຼມພຸ້ນແຫຼະພີ່ນ້ອງ. ເພິ່ນຂະຫຍາຍປູກໄວ້ ໂອ້ ຂະຫຍາຍລົງໄປທາງລຸ່ມ ພໍໄດ້ກິນຢູ່ ມັນບໍ່ແມ່ນດອກກະຈຽວຄັນ ກະຈຽວຫຍັງ ກິນດິບກໍໄດ້ ປູກໄວ້. ຝົນຕົກຮຳ ຖ້າຊ່ວງຝົນນີ້ມັນກຳລັງເລີ່ມອອກແຫຼະ ໂອ້ ທາງໃນກໍເຕັມຢູ່ ເບິ່ງ ຍ່າງໄປເບິ່ງກໍຄືເຫັນຢູ່. ປາ ເປັນຫຼາຍໄດ໋ນີ້ໄດ໋ ທັນໄດ້ຍາວປານໃດ ນີ້ ເກີດແຫຼະ ເຫັນຫຼາຍອັນຢູ່ ນີ້ ນີ້ ເກີດຫຼາຍອັນ ຜູ້ທາງໃນກໍມີ ກຳລັງເລີ່ມຂຶ້ນອີກ ມື້ໜຶ່ງກໍຍາວລະ. ມາບາດນີ້ມີຮອດໝາກນາວ ໝາກນາວເປັນລະ ພໍໄດ້ໃສ່ພີ່ນ້ອງ ບໍ່ໄດ້ຊື້ເພິ່ນ ເປັນຫຼາຍເຕີບ. ໄດ້ຍິນແຕ່ສຽງເພິ່ນໄຖໄຮ່ໄຖນາທາງລຸ່ມພຸ້ນກໍໄດ້. ມາຊ່ວງກ່ອນກະບໍ່ໄດ້ຖາມເພິ່ນ ມາຊ່ວງກ່ອນມາແປງເຮືອນໃຫ້ເພິ່ນ ເພິ່ນຝົນພະເຂົ້າ ຈັກມັນຍັງພະເຂົ້າຫຼືບໍ່ດຽວນີ້ ຖາມລາວກ່ອນ ຄັນມັນບໍ່ພະ ຄັນມັນພະກະຊິແປງໃຫ້ລາວໃໝ່. ໄດ້ໂອກາດມາແລ້ວກໍໄດ້ ແຖວໜ້າເຮືອນບ່ອນຕໍ່ກັນນັ້ນແຫຼະ ສ່ວນຫຼາຍມັນມັກພະ. ໂອ້ ບ່ອນຜູກງົວທາງເທິງ ເພາະວ່າເພິ່ນທັນໄດ້ເຮັດນາແລ້ວ ມັນຊ້ຳຊິຜູກພີ່ນ້ອງ. ອີກຈັກໜ້ອຍກໍບໍ່ໄດ້ຜູກແລ້ວ ເພິ່ນເຮັດໄຮ່ເຮັດນາຄັນຝົນຕົກ. ຫຼັງຄາເຮືອນບ່ອນເຮົາມາສຸດກ່ອນ ເຮົາເຮັດແປງ ມັນບໍ່ໄດ້ຮົ່ວບໍ່ແມ່? ບໍ່ ບໍ່ໄດ້ຮົ່ວ. ເອີ ໄຄຢູ່ ຢ່າວ່າມັນຮົ່ວຂຶ້ນແປງເນາະ. ໄຄຢູ່ ມັນບໍ່ໄດ້ຮົ່ວ. ພາກັນໄປຊື້ເຄື່ອງມາແປງກັບນ້ອງລາຕີ ນ້ອງບົກ ຜູ້ຊຸດກ່ອນ. ຢ້ານຝົນຕົກແລ້ວມັນຮົ່ວເນາະ. ສອງເຖົ້າຢູ່ ມາປ່ຽນໃຫ້ເພິ່ນໃໝ່ຊຸດກ່ອນ. ຊິບໍ່ໄດ້ຢູ່ບໍ່ໄດ້ເຊົາພີ່ນ້ອງ ແຕ່ລະມື້ນະ ຈັກເຮັດຫຍັງ ປົບວຽກຫັ້ນວຽກນີ້. ຢູ່ແນວນີ້ແຕ່ລະມື້ ຕັ້ງກະລົງເລາະນາ. ໄດ້ແບ້ ຕົ້ນຫວ່ານຊົນບໍ່ນີ້ ຄືງາມແທ້. ຫວານຊົນ ປາ ຕອນນີ້ບໍ່ ມັນເພິ່ນເຮັດໄວ້ ເຮັດໃສ່ສູດລະນ້ຳໃສ່ຫຍັງ. ງາມອີ່ຫຼີເນາະ. ນ້ຳຖ້ວມກໍຍັງລອດຊິໄດ໋ພີ່ນ້ອງ. ຖ້ວມກໍເປື່ອຍຫຼາຍເຕີບພຸ້ນລະ ຍັງລອດສ່ຳນີ້ກະ ໃຊ້ເວລາດົນເຕີບຍັງພັກຟື້ນ. ເພິ່ນກໍມາຂໍຢູ່ເດ້ ເພິ່ນມາຂໍໄປຮົ່ມໄປຫຍັງ ຕີນຂົນຕີນຫຍັງ. ປານາງເດ້ ເອົາມືໃຫ້ປານາງໄດ້ໃຫຍ່ແລ້ວບໍ່? ຈັກລືມແລ້ວ. ກາງເກງແລ້ວເອົາມືໃຫ້ ມືໃຫ້ປານາງໄດ້ຊຸດກ່ອນ ຈັກຍັງຫຼືບໍ່ຍັງແລ້ວນີ້. ເພິ່ນຖາງຫຍ້າຖາງຫຍັງແລ້ວແຫຼະພີ່ນ້ອງ ພາກັນຍ່າງເຂົ້າມາໃນເຮືອນຊີ້ແຫຼະບັດນີ້. ເອົາປັດເຮືອນບາດນີ້ ບໍ່ໄດ້ຢູ່ບໍ່ໄດ້ເຊົາເນາະ ລູກມາຫາແຮງບໍ່ໄດ້ຢູ່ບໍ່ໄດ້ເຊົາພີ່ນ້ອງ. ໂອ້ ອະນາໄມແລ້ວ ອະນາໄມເຮືອນ ເຮືອນໃກ້ແຄມທາງ ຂີ້ຝຸ່ນ ຍາມແລ້ງນີ້ແຮງກະເຕັກພີ່ນ້ອງ ຢູ່ເຮົາບໍ່ໄດ້ ຂີ້ຝຸ່ນ ໜ້າທາງ ໜ້າທາງ ຢູ່ໜ້າທາງເລີຍ. ເຈົ້າກໍຢູ່ທາງນັ້ນບໍ່ໄດ້ ມີແຕ່ມາລີຂີ້ຝຸ່ນ ແຕ່ລະມື້ ຄັນລູກບໍ່ມາ ຈັກວ່າຈັບໂທລະສັບຢູ່ບໍ່ຈັກ. ຈັບຫັ້ນແຫຼະ ຈັບເນາະ ເບິ່ງຄລິບ ເບິ່ງລູກແຫຼະ. ບໍ່ໄດ້ໃຫ້ພໍ່ເບິ່ງນຳບໍ່? ບໍ່ ເພິ່ນບໍ່ເບິ່ງ ເພິ່ນບໍ່ເບິ່ງ ເພິ່ນຊິຢາກອາຍໆນີ້ແຫຼະ ອາຍນີ້ ເພິ່ນນອນຟັງ ແຕ່ຢາກເປັນ ຫາກນອນຟັງຂ້າງໆ ຄັນວ່າ ຄັນໂທມາຫາກັນລົມກັນນີ້ ເພິ່ນຊິນອນຟັງຂ້າງໆ ພໍ ນອນຟັງຊື່ໆ ຫາກເຫັນໂທລະສັບນັ້ນ ກໍຊິຮູ້ວ່າຫຼິ້ນໂທລະສັບວ່າ ຊິເຫັນໂທລະສັບໃນວ່າ Messenger ມັນຊິປ່ຽນໄດ້ຕະຫຼອດ ມັນຊິຂຽນວ່າປ່ຽນລິມຫັ້ນລິມນີ້ນະ ມັນປ່ຽນ ເພິ່ນເຂົ້າໄປເບິ່ງ ຄືຊິແມ່ນຄອຍທາງລູກພີ່ນ້ອງ ຄອຍທາງລູກ ໃຫ້ລູກໂທມາຫາບໍ່ ຫຼືແນວໃດ ແຊັດມາຫາ ເຂົ້າສ່ອງຢູ່ຄູ່ມື້ ຕາມເບິ່ງນະ ແທບຢູ່ຄູ່ມື້ເລີຍ ແລ້ວມັນຊິ ຈັກເພິ່ນຊິໄປຈ້ຳຜິດຫຍັງບາງຢ່າງ ແລ້ວມັນຊິປ່ຽນແນວນັ້ນປ່ຽນແນວນີ້ນະ ແຕ່ລະມື້ ກໍເລີຍຮູ້ວ່າ ໂອ້ຍ ຄືຊິແມ່ນເຂົ້າເບິ່ງ ເຂົ້າຈອບໃຫ້ລູກແຊັດຫາ ຄືຊິແມ່ນ ແຊັດຫາໂທຫາ. ບາງມື້ເຫັນປ່ຽນດຸຫຼາຍ ກໍເລີຍໂທຫາຊະ ບາງມື້ກໍໄດ້. ມື້ກ່ອນນີ້ກໍເຫັນປ່ຽນ ເພິ່ນວ່າໂທມາຫາ ເພິ່ນວ່າໄປກ້ານຂຽດຕົວຊິແຈ້ງ ເພິ່ນວ່າ ເພິ່ນວ່າກິນເຂົ້າກັບສັງ ຈ້ຳແຈ່ວກັບດອກກະຈຽວວ່າ ຕົ້ມດອກກະຈຽວ ມັນກຳລັງອອກຊ່ວງນີ້ ກໍເລີຍມາຫາຊະ. ຢູ່ໄກກັນນີ້ພີ່ນ້ອງ ແທບຊິຄືຊິໄຫ້ນະ ຢູ່ໄກກັນ ບັດມາຢູ່ໃກ້ແລ້ວກໍຫົວສະອິກສະອ້ອຍ ຫົວຂຶ້ນໄປຂຶ້ນມາ. ທຳອິດນະຄຶດຄ້ອຍນຳ ບັດມາຮອດແລ້ວຫົວ ມັນເຫັນກັນ. ທາງນີ້ຊິເປັນຕົ້ນກາວກັບຕົ້ນຢານາງແດງພີ່ນ້ອງ ແກ້ກຳ ຜິດກຳ ກ່ຽວກັບເພິ່ນຢູ່ກຳ ເພິ່ນຊິຕົ້ມ ຢູ່ກຳແລ້ວກໍກິນເບື່ອ ໄປວ່າເບື່ອຫັ້ນເບື່ອນີ້ ແມ່ນ ແກ້ຜິດວ່າແລ້ວກໍດີ ແກ້ກຳ ເຮົາກິນຜິດວ່າ ເພິ່ນປູກໄວ້ນີ້ ຊິເປັນຕົ້ນກາວ ທາງໃນເພິ່ນເອີ້ນຕົ້ນກາວບ້ານບັກກິງ. ບາງຄົນເພິ່ນຊິເອົາໄປຍ້ອມຜົມ ເຂົາມາເອົາຢູ່ໃດ໋. ດຽວນີ້ກໍມາເອົາບໍ? ຮອດບ້ານຊ້ຳເຂົາກໍມາເອົາຢູ່ ປ້າ ຜ່ານນ້ຳຜ່ານໃນມາເອົານະພີ່ນ້ອງ ຂ້າມຮອດນ້ຳເຊມາເອົາ. ແມ່ ເຂົາເຈົ້າອັນຍ້ອມຂອງອັນນັ້ນບໍ່ໄດ້ຫັ້ນນະ ຂອງເຄມີມັນຍ້ອມບໍ່ໄດ້ ເພິ່ນຍ້ອມໂຕເພິ່ນເຮັດມາແລ້ວມັນແພ້ ມັນແພ້ແລ້ວເພິ່ນມາເອົາໂຕທຳມະຊາດນີ້ໄປຍ້ອມ ຍ້ອມມັນຊິອອກແບບສີແດງ ອອກສີທອງພີ່ນ້ອງ. ເວລາເຮົາຫໍ່ມືຫໍ່ບາດນີ້ ເປັນບາດນີ້ກໍເຊົາ ເປັນກາວ ຕົ້ມແບບດີພາຍໃນ ເວລາກໍຈອດພາຍໃນ. ແມ່ເພິ່ນເອົາມາປູກແຕ່ບ້ານເພິ່ນພຸ້ນແຫຼະ ເພິ່ນເປັນຄົນທາງເມືອງຊົນພີ່ນ້ອງ. ແມ່ ພໍ່ລະຢູ່ບ້ານນີ້ ເມືອງໄຊບູລີ ກໍຢູ່ຄົນລະເມືອງ ຄືບ່າວເກັ່ງແຫຼະ. ມີແຕ່ວ່າຄລິບນີ້ບ່າວເກັ່ງກໍຊິຂໍໂຕຈົບຄລິບເດີພີ່ນ້ອງເດີ. ມາຖ່າຍບັນຍາກາດທາງເຮືອນບ່າວເກັ່ງໃຫ້ເບິ່ງພີ່ນ້ອງເອີຍ. ໂດຍສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ.